ໄດ້ມີການເປີດໂຄງການສ້າງຄວາມເຂັ້ມແຂງທາງດ້ານຫຼຸດຜ່ອນຄວາມທຸກຍາກຂອງຊຸມຊົນ ໂດຍການຮ່ວມມືຈາກຫຼາຍພາກສ່ວນ ເພື່ອລົບລ້າງພະຍາດໃບໄມ້ໃນເລືອດໃນ ສປປ ລາວ ໂດຍໄດ້ຮັບການຊ່ວຍເຫຼືອຈາກສາທາລະນະລັດປະຊາຊົນຈີນ ແລະ ສະວິດເຊີແລນ ໃນມູນຄ່າ 1.18 ລ້ານໂດລາສະຫະລັດໃນໄລຍະ 2 ປີ. ອົງການອະນາໄມໂລກປະຈຳລາວ ແລະ ກະຊວງສາທາລະນະສຸກ ໄດ້ເປີດໂຄງການການສ້າງຄວາມເຂັ້ມແຂງ ຫຼຸດຜ່ອນຄວາມທຸກຍາກຂອງປະຊາຊົນ ໂດຍການຮ່ວມມືຈາກຫຼາຍພາກສ່ວນ ເພື່ອລົບລ້າງພະຍາດໃບໄມ້ໃນເລືອດຢູ່ ສປປ ລາວ ໂດຍການເຂົ້າຮ່ວມຂອງ ດຣ ບຸນແຝງ ພູມມະໄລສິດ ລັດຖະມົນຕີກະຊວງສາທາລະນະສຸກ, ທ່ານນາງ ຟາງ ຫົງ ເອກອັກຄະລັດຖະທູດຈີນປະຈຳລາວ, ຜູ້ຕາງໜ້າອົງການເພື່ອການພັດທະນາ ແລະ ຮ່ວມມືສະວິດເຊີແລນ ປະຈຳພາກພື້ນແມ່ນ້ຳຂອງ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ການເປີດໂຄງການສ້າງຄວາມເຂັ້ມແຂງທາງຫຼຸດຜ່ອນຄວາມທຸກຍາກຂອງຊຸມຊົນ ໂດຍການຮ່ວມມືຈາກຫຼາຍພາກສ່ວນ ເພື່ອລົບລ້າງພະຍາດໃບໄມ້ໃນເລືອດໃນ ສປປ ລາວ, ດຣ ບຸນແຝງ ພູມມະໄລສິດ ລັດຖະມົນຕີກະຊວງສາທາລະນະສຸກ ໄດ້ກ່າວວ່າ ພະຍາດໃບໄມ້ໃນເລືອດຖືເປັນບັນຫາສຸຂະພາບທີ່ແກ່ຍາວມາເປັນເວລາຫຼາຍປີແລ້ວ ແລະ ກ້າວໄປສູ່ການລົບລ້າງພະຍາດດັ່ງກ່າວ, ແຕ່ພະຍາດດັ່ງກ່າວຍັງສົ່ງຜົນກະທົບຕໍ່ປະຊາຊົນຫຼາຍພັນຄົນ, ໂດຍສະເພາະກໍແມ່ນເດັກນ້ອຍ. ດັ່ງນັ້ນ, ການຮ່ວມມື ແລະ ການຊ່ວຍເຫຼືອຄັ້ງນີ້ຈະເພີ່ມຂີດຄວາມສາມາດ ແລະ ຊ່ວຍໃຫ້ເຂົາເຈົ້າຈັດຕັ້ງປະຕິບັດມາດຕະການຄວບຄຸມພະຍາດດັ່ງກ່າວ ຈົນກວ່າໄປເຖິງການລົບລ້າງໄດ້. ພະຍາດໃບໄມ້ໃນເລືອດເປັນພະຍາດທີ່ມີຫອຍເປັນໂຕກາງສົ່ງເຊື້ອ, ອາໄສໃນນ້ຳ. ພະຍາດໃບໄມ້ໃນເລືອດສົ່ງຜົນກະທົບຕໍ່ຄົນເກືອບ 240 ລ້ານຄົນໃນທົ່ວໂລກ ແລະ ພະຍາດດັ່ງກ່າວຍັງຄົງເປັນບັນຫາດ້ານສຸຂະພາບຂອງ ສປປ ລາວ, ສົ່ງຜົນກະທົບຕໍ່ປະຊາຊົນ 120,000 ກວ່າຄົນ, ອາໄສຢູ່ບ້ານແມ່ນ 202 ບ້ານໃນເມືອງໂຂງ ແລະ ເມືອງມຸນລະປະໂມກ ແຂວງຈຳປາສັກ. ໃນນັ້ນ, ເດັກທີ່ຢູ່ໃນເກນອາຍຸເຂົ້າຮຽນຖືເປັນກຸ່ມທີ່ມີຄວາມສ່ຽງເປັນພິເສດ. ພະຍາດດັ່ງກ່າວຖ້າບໍ່ໄດ້ຮັບການປິ່ນປົວ ອາດພາໃຫ້ມີອາການເຈັບທ້ອງ, ຕັບໃຫຍ່, ຖ່າຍອອກເລືອດ, ລຸລູກ, ເປັນໝັນ ຫຼືວ່າເປັນມະເຮັງພົກຍ່ຽວ. ສຳລັບງົບປະມານຈຳນວນ 680,000 ໂດລາສະຫະລັດ ຈາກກອງທຶນພັດທະນາສາກົນ ແລະ ການຮ່ວມມືພາກໃຕ້ຂອງສາທາລະນະລັດປະຊາຊົນຈີນ, ອົງການເພື່ອການພັດທະນາ ແລະ ການຮ່ວມມືປະເທດສະວິດເຊີແລນ ຈຳນວນ 500,000 ກວ່າໂດລາສະຫະລັດ ແມ່ນຈະນຳໃຊ້ເຂົ້າຫຼາຍໆກິດຈະກຳທີ່ມີຈຸດປະສົງຕັດວົງຈອນການສົ່ງເຊື້ອພະຍາດ ເພື່ອກ້າວໄປສູ່ການບໍ່ມີການກໍລະນີຕິດເຊື້ອຄືນໃໝ່ໃນຄົນ, ສັດ ແລະ ຫອຍ. ການຈັດຕັ້ງປະຕິບັດກິດຈະກຳ ເຊັ່ນ ປັບປຸງ ແລະ ຈັດຕັ້ງປະຕິບັດແບບແຜນປະຕິບັດງານໃນການລົບລ້າງພະຍາດໃບໄມ້ໃນເລືອດ ແຕ່ປີ 2025 ຫາ 2035.